ບາຍດີພີ່ນ້ອງເບິດທຸກຜູ້ທຸກຄົນເດີ ເບິດທຸກໝ່ອງທຸກບ່ອນ. ມື້ນີ້ເຮົາກະຊິໄປ ເລາະແຄມຂອງ ເລາະແຄມຂອງ ບຸນຊ່ວງເຮືອເນາະທຸກຄົນ ທີ່ຈະມາຮອດມໍ່ໆນີ້ ແລະເຮົາກະຊິໄປເລາະກ່ອນ ກ່ອນບ້ານກ່ອນເມືອງນະ ໃຊ້ເງິນກ່ອນ ອ້າງດູເງິນ ໄດ້ເງິນເທົ່າໃດໄປທ່ຽວນີ້ນະ 200,000. ນ້ອງພິງໄດ້ເງິນ 200,000 ເຕີຍ ໄດ້ເດີນທາງມາຮອດໄດໂນເສົາ ເດ້ ເຮົາມາຮອດແລ້ວເດີພີ່ນ້ອງ ຮອດແລ້ວກໍເມືອບັດນີ້ ເຫັນບໍ່ໄດໂນເສົາ. ແລະຕອນນີ້ເຮົາກໍໄດ້ເຂົ້າມາຮອດຕົວເມືອງເປັນທີ່ຮຽບຮ້ອຍເນາະທຸກຄົນ ແລະເຮົາກໍຈະຂັບລົດຕໍ່ໄປເລື້ອຍໆເນາະ ອີກຈັກໜ່ອຍກໍຮອດ. ອັນນີ້ເສັ້ນທາງເພິ່ນເອີ້ນວ່າເສັ້ນລອງເນາະ ເສັ້ນລອງ ເສັ້ນລົງ ທາງເສັ້ນນີ້ກໍໄປສຸດຢູ່ໂຮງໝໍແຂວງເນາະທຸກຄົນ. ເຮົາຂີ່ລົດໄປເລື້ອຍໆ ຫົນທາງຂ້ອນຂ້າງຈະດີເນາະແຖວນີ້ ເພາະວ່າເພິ່ນສ້ອມແຊມໃໝ່ເນາະທຸກຄົນ. ໜຶ່ງ ສອງ ສາມ ໄປເລາະເດີ. ຫຼັງຈາກນັ້ນເຮົາກໍເດີນທາງມາຮອດງານເປັນທີ່ຮຽບຮ້ອຍເນາະທຸກຄົນ ກະຊິພາທຸກຄົນໄປເລາະເບິ່ງງານເນາະ ເພາະວ່າຕອນນີ້ເພິ່ນກໍກຳລັງຕັ້ງບູດ ຕັ້ງຮ້ານຂາຍຂອງ ບໍ່ວ່າຈະເປັນຮ້ານຂາຍຂອງກິນ ຂາຍເສື້ອຜ້າເນາະທຸກຄົນ ຕັ້ງເປັນບູດບໍລິສັດບໍເນາະທຸກຄົນ. ສຳລັບງານແທ້ໆເນາະທຸກຄົນ ເພິ່ນກະເປີດງານກະວັນທີ 7 ເນາະທຸກຄົນ ວັນທີ 7 ເດືອນ 10 ເນາະ. ຮ້ານກະຂ້ອນຂ້າງຈະເລີ່ມໜາເນາະທຸກຄົນເນາະ ລົດກະຍັງສັນຈອນໄປມາຢູ່ເນາະ ເພາະວ່າງານເພິ່ນບໍ່ທັນໄດ້ເປີດທາງເປັນທາງການ ເພິ່ນກະຍັງບໍ່ມີເຈົ້າໜ້າທີ່ມາກວດເນາະ ລົດ ເພາະວ່າລົດຈັກກໍຍັງແລ່ນໄດ້ເນາະທຸກຄົນ ລົດຈັກລົດໃຫຍ່ເຂົ້າມາສົ່ງເຄື່ອງສົ່ງຂອງຍັງໄດ້. ຫຼັງຈາກມື້ເພິ່ນເປີດງານແລ້ວໆ ກໍລົດກໍຄືຊິເຂົ້າມາບໍ່ໄດ້ເນາະທຸກຄົນເນາະ ມີແຕ່ຄົນຍ່າງເຕັມຖະໜົນຫົນທາງຢູ່. ຫຼັງຈາກເຮົາຍ່າງມາສັກພັກໜຶ່ງເນາະທຸກຄົນ ກໍເລີ່ມຫິວເນາະ ກໍເລີ່ມຫາຊື້ຂອງກິນ. ສຳລັບຂອງກິນກໍບໍ່ອຶດບໍ່ຢາກເນາະທຸກຄົນເນາະ ເລືອກຊື້ເລືອກກິນໄດ້ເນາະ ແລ້ວແຕ່ຜູ້ມັກ. ແລະຕອນນີ້ເນາະທຸກຄົນ ນ້ອງໆນັກຮຽນເພິ່ນກຳລັງເລີກໂຮງຮຽນ ເພິ່ນກໍຈະໄດ້ມາເລາະໃນງານເນາະທຸກຄົນເນາະ. ໜຶ່ງເອົາບໍ່ຈັກຄັນ ໄປແທ້. ແລະເຮົາກໍເດີນທາງມາຮອດຈຸດໝາຍເນາະທຸກຄົນ ນັ້ນກໍຄືຮ້ານສັດປຸງເປົ້າເນາະ. ເຮົາຊິມາລອງສັດ 2 ບາດເນາະທຸກຄົນເນາະ ສາມລູກ 10,000 ກີບເນາະທຸກຄົນເນາະ. ເຮົາກໍຈະສັດຢູ່ຫົກລູກເນາະທຸກຄົນເນາະ ມາລຸ້ນນຳກັນວ່າຈະໄດ້ຢູ່ບໍ່ ຫຼືບໍ່ໄດ້ເນາະ. ກໍສ່ວນຫຼາຍກໍເຄີຍສັດກໍບໍ່ໄດ້ດອກເນາະທຸກຄົນເນາະ ມາລຸ້ນນຳກັນເທື່ອນີ້ຊິໄດ້ຫຍັງແດ່. ປາ ທຸກຄົນ ເກີນຄາດເນາະ ຖືວ່າແຕກເບິດຫົກລູກເນາະທຸກຄົນ. ມາລອງອີກບາດໜຶ່ງເນາະທຸກຄົນເນາະ ຍາມເກົ່ານະ ມາລອງອີກວ່າຊິເປັນຈັ່ງໃດ. ສັດລູກທຳອິດ ຕຶບ ບໍ່ເຂົ້າເນາະ. ບາດທີສອງແຕກເປິ້ງ ລູກທີສາມອີກ ໂອ້ຍ ແລ້ວຈ່ອຍເນາະ. ປະ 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 ບໍ່ໝານດອກບາດນີ້. ຫຼັງຈາກສັດປຸງເປົ້າແລ້ວເນາະ ສະມາເລັກກໍເຊຍ ຍິງປືນ ຍິງປືນຢູ່ນະ ກໍໄດ້ມາລອງເນາະ. ສຳລັບຍິງປືນກໍຫົກລູກ 10,000 ກີບເນາະ ລອງເບິ່ງຫົກລູກຊິຖືກຫຼືບໍ່ຖືກເນາະ. ຄິງວ່າຍິງຫັ້ນຍິງຫັ້ນຫັ້ນນະ. ກໍເຈືອຂຶ້ນເທິງເນາະທຸກຄົນ ບໍ່ຖືກຊ້ຳ. ຢ້ານແລ້ວຢູ່ເດີປືນນີ້ ເປັນນຳປືນເນາະ ປືນມັນບໍ່ທ່ຽງຫັ້ນນະ ເປັນປືນ ກໍເອົາໂຕມັນໃກ້ຊິຕົກແຫຼະເນາະ ໂຕສີມ່ວງນີ້ມັນໃກ້ຊິຕົກແລ້ວນະ. ມາຈັບກ້ອງມາ ມາຈັບກ້ອງມາ. ຈັກລູກ? ຫຼັງຈາກນັ້ນເຮົາກໍຊິມາຕໍ່ພາລະກິດຕໍ່ ໄປຊື້ບັດເດີ ມາ ໄປໂຍນບານ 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 ໃສ່ກະປ໋ອງເນາະ. ພາລະກິດນີ້ກໍຄືໂຍນລູກບານໃສ່ກະປ໋ອງໃຫ້ມັນລົງເບິດສາມປ໋ອງຫັ້ນນະ. ຂ້ອຍບໍ່ຖືກຈ້ະ ວ່າຂ້ອຍເອົາເດີ ຄືຊິແລ້ວນີ້ ບໍ່ໂຍນຈ້ະ. ແລະ ເຮົາກໍຈະຍ່າງລົງໄປຊົມເນາະ ວິວຂອງນ້ຳຂອງເນາະທຸກຄົນເນາະ ລະຫວ່າງສອງຝັ່ງໂຂງ ໄທລາວ ລາວໄທເນາະທຸກຄົນ. ອັນນີ້ກໍຈະເປັນບ່ອນເພິ່ນລົງໄປໄຫຼກະທົງເນາະທຸກຄົນເນາະ. ງານອອກພັນສາກໍໄຫຼກະທົງ ໄຫຼໂຄມໄຟເນາະທຸກຄົນ. ວິວຍາມມື້ແລງ ບັນຍາກາດກໍກຳລັງດີເນາະທຸກຄົນເນາະ. ກໍໄດ້ມີຄົນມາເລາະແຄມຂອງ ຊົມວິວ. ອັນນີ້ກໍເປັນອົງພະຍານາກເນາະທຸກຄົນເນາະ ຕັ້ງສະຫງ່າຢູ່ກົງກັນຂ້າມກັບມຸກດາຫານເນາະທຸກຄົນ ສະຫວັນນະເຂດມຸກດາຫານ. ແນມໄປກໍເຫັນພູມະໂນລົມເນາະທຸກຄົນເນາະ ກັບຫໍແກ້ວ ຖືວ່າເຫັນຊັດເຈນເລີຍທຸກຄົນ. ອັນນີ້ກໍຈະເປັນຮ້ານດັງເນາະທຸກຄົນເນາະ ຮ້ານດັງ ຮ້ານຂາໝູເຢຍລະມັນ ເພິ່ນວ່າ ຂ້າມມາແຕ່ຝັ່ງໄທພຸ້ນເນາະ. ໂຊນນີ້ແມ່ນໂຊນອາຫານໄທເນາະທຸກຄົນເນາະ ເພິ່ນຂ້າມມາແຕ່ຝັ່ງໄທ ຄືຊິແມ່ນຮ້ານດັງເນາະທຸກຄົນ. ອັນນີ້ກໍຈະມາໂຊນລ່າສຸດເນາະທຸກຄົນເນາະ. ນ້ອງນ້ອຍເພິ່ນກໍມາຂາຍປາກັດເນາະທຸກຄົນເນາະ. ຕະມຸຕະມິກຳລັງເປັນຕາແພງເນາະທຸກຄົນເນາະ. ກໍມາຫາລາຍໄດ້ເສີມເນາະທຸກຄົນເນາະ. ປາກັດ ປາກັດ ເພິ່ນວ່າບຸດນີ້ກໍບຸດແມ່ຊື້ໃຫ້ເນາະທຸກຄົນເນາະ ເຊົ່າໃຫ້. ບາຍບາຍເນາະທຸກຄົນ. ຄລິບນີ້ກໍຈະຂໍຈົບລົງພຽງເທົ່ານີ້ເນາະທຸກຄົນເນາະ. ຝາກທຸກຄົນກົດໄລ້ ກົດຕິດຕາມ ເປັນກຳລັງໃຈເຮັດຄລິບຕໍ່ໆໄປເນາະທຸກຄົນ. ມື້ເປີດງານວັນທີ 7 ເນາະທຸກຄົນເນາະ ຈະໄດ້ມາວິດີໂອມາພາຍໃນງານມາຝາກທຸກຄົນເນາະທຸກຄົນ.